ອັນນັ້ນເດ້ ຢາກຖາມໜ້ອຍໜຶ່ງເດ້ ແບບຂ້ອຍບໍ່ເຂົ້າໃຈອັນບົດທີ 7 ນີ້ນະ ແບບລະບົບການຈັດການບໍລິຫານແນະແນວໃນໂຮງຮຽນນີ້ ຂ້ອຍຍັງບໍ່ເຂົ້າໃຈ ພວກເຈົ້າຖືກຮັບຜິດຊອບຫວາ? ແມ່ນແຫຼະ. ອັນຂ້ອຍບໍ່ເຂົ້າໃຈ ແບບພວກເຈົ້າອັນອະທິບາຍ ແລ້ວກໍແນະນຳຂ້ອຍເບິ່ງເນາະ. ອໍ ທີ່ເພິ່ນບໍ່ເຂົ້າໃຈເນາະວ່າ ລະບົບການຈັດຕັ້ງອັນບໍລິການແນະແນວໃນໂຮງຮຽນນີ້ນະ ຄືວຽກງານທີ່ກ່ຽວຂ້ອງມັນກໍຄືຈະມີຢູ່ສີ່ປະການເນາະ ຄືໜຶ່ງ ຈະແມ່ນການຈັດຕັ້ງອົງການບໍລິຫານແນະແນວ ແລະ ສອງ ການຕິດຕາມ ແລະ ການປະເມີນການແນະແນວ ສາມ ບົດບາດໜ້າທີ່ຂອງບຸກຄົນ ບຸກຄະລາກອນຝ່າຍຕ່າງໆ ທີ່ກ່ຽວຂ້ອງກັບອັນວຽກງານການແນະແນວນີ້ ແລະ ຕົວສຸດທ້າຍກໍຄືການວາງແຜນ ແລະ ການປະຕິບັດງານການແນະແນວ. ຄືເຮົາມາເບິ່ງຕົວທີໜຶ່ງກໍຄືຕົວນີ້ເນາະ ການຈັດອົງການບໍລິຫານການແນະແນວນີ້ຄື ທີ່ອົງການນີ້ນະ ເຮົາຈັດຂຶ້ນມາເພື່ອດຳເນີນການແນະແນວໃຫ້ປະສົບຜົນສຳເລັດ ແລະ ໃຫ້ມັນບັນລຸຕາມເປົ້າໝາຍທີ່ເຮົາຕັ້ງວາງໄວ້ ແລ້ວກໍໃຫ້ມັນມີປະສິດທິພາບ ເພາະວ່າການແນະແນວນີ້ເນາະ ໃນການແນະແນວໃນໂຮງຮຽນນີ້ ເຮົາຈະເນັ້ນແບບວ່າໃຫ້ນັກຮຽນຫັ້ນນະ ຮູ້ວ່າ ບໍ່ວ່າຈະເປັນທາງດ້ານອາຊີບ ທາງດ້ານສັງຄົມຕ່າງໆ ເນັ້ນໃຫ້ນັກຮຽນຫັ້ນນະ ຮູ້ວ່າຕົວເອງຫັ້ນນະ ເໝາະທີ່ຈະເປັນຫຍັງ ເໝາະທີ່ຈະຮຽນຫຍັງ ໂດຍ ແລ້ວເຮົາກໍນຳໄປປະຕິບັດໃຫ້ມັນເກີດດອກອອກຜົນ ໃຫ້ມັນມີປະສິດທິພາບ. ແລະ ໂຕຕໍ່ມາກໍຄືບົດບາດ ແລະ ໜ້າທີ່ຂອງບຸກຄະລາກອນຝ່າຍຕ່າງໆ ຕໍ່ກັບວຽກການແນະແນວນີ້ເນາະ ມັນຈະແບ່ງອອກເປັນຫຼາຍໆອັນຫົວຂໍ້ ໂຕນີ້ຄື ເລີ່ມແຕ່ຫົວຂໍ້ທີໜຶ່ງ ຄືຜູ້ອຳນວຍການຂອງໂຮງຮຽນ ຄືໂຕນີ້ກໍຜູ້ອຳນວຍການກໍມີຄວາມສຳຄັນ ເພາະວ່າຜູ້ອຳນວຍການນີ້ຕ້ອງກຳນົດໜ້າທີ່ ແລະ ຄວາມຮັບຜິດຊອບຕ່າງໆ ແລ້ວກໍຍັງຕ້ອງວາງແຜນ ຫຼືວ່າຕ້ອງວາງແຜນ ຫຼືວ່າຕ້ອງຂຽນໂຄງການນຳສະເໜີວ່າເຮົາຈະມີວິທີການແນະແນວປະຈຳປີ ຫຼືວ່າຮ່ວມກັບຄູແບບສະຖານະການແນວໃດ ແລະ ກໍຍັງມີອັນຜູ້ອຳນວຍການນີ້ກໍຕ້ອງຕິດຕາມຜົນວ່າການແນະແນວຫັ້ນນະ ຫຼືວ່າການປະຕິບັດງານຂອງຄະນະກຳມະການ ຫຼືວ່າຄູອາຈານທີ່ລົງໄປແນະແນວແກ່ນັກຮຽນຂອງເຮົາຫັ້ນນະ ມັນມີປະສິດທິພາບບໍ່ ແລ້ວກໍຜູ້ອຳນວຍການນີ້ກໍຕ້ອງມີອັນໜ້າທີ່ອັນສະໜັບສະໜູນໃນອັນດ້ານງົບປະມານບໍ່ ຫຼືວ່າໃນດ້ານການຈັດຕັ້ງອັນກິດຈະກຳຕ່າງໆ ເພື່ອໃນການແນະແນວນີ້ ແລະກໍຜູ້ອຳນວຍການນີ້ກໍຍັງມີອັນໜ້າທີ່ອັນເປັນກຳມະການປະຕິບັດການແນະແນວ ແລ້ວກໍຍັງຊີ້ນຳຄວບຄຸມທາງວຽກງານຕ່າງໆ ແລະ ໜ້າທີ່ໂຕຕໍ່ມາກໍຄືອັນໜ້າທີ່ຂອງຄູອາຈານທີ່ຢູ່ໃນໂຮງຮຽນເນາະ ຄືຄູອາຈານນີ້ກໍຕ້ອງໃຫ້ຄວາມຮ່ວມມືກ່ຽວກັບອັນຄູທີ່ຈະລົງມາໃຫ້ແນະແນວກ່ຽວກັບອັນຄວາມຮູ້ກ່ຽວກັບນັກຮຽນຂອງເຮົາ ແລ້ວກໍຍັງມີໜ້າທີ່ສົ່ງເສີມສະໜັບສະໜູນ ແລະກໍຕິດຕາມອັນໃນກິດຈະກຳຕ່າງໆນັ້ນ ແລ້ວກໍຕ້ອງໃຫ້ຄວາມຮ່ວມມືແກ່ອັນຄູທີ່ລົງມາໃຫ້ແນະແນວຢູ່ໃນໂຮງຮຽນນັ້ນເນາະ ແລ້ວກໍໃຫ້ອັນການປະສານງານຕ່າງໆ ບໍ່ວ່າຄູອັນທີ່ລົງມາແນະແນວຫັ້ນຕ້ອງການຫຍັງ ເຮົາກໍຕ້ອງແບບມີການປະສານງານກັບເພິ່ນເຮັດໃຫ້ ແລະ ໂຕຕໍ່ມາຄືຄູປະຈຳຫ້ອງເນາະ. ຄູປະຈຳຫ້ອງນີ້ກະມີຄວາມສຳຄັນ ເພາະວ່າຄູປະຈຳຫ້ອງນີ້ເຂົາເຈົ້າຊິຮູ້ວ່ານັກຮຽນຂອງໃນຫ້ອງຂອງຕົວເອງຫັ້ນເປັນຄົນແບບໃດ ແລ້ວກະມັນກະມີຄວາມສຳຄັນຫຼາຍຕໍ່ການແນະແນວນີ້ ຄືຄູປະຈຳຫ້ອງນີ້ມີອັນໜ້າທີ່ຄືນຳໃຊ້ວິທີຕ່າງໆ ອັນເພື່ອກັບມາສຶກສານັກຮຽນວ່າວິທີທີ່ອັນຄູລົງມາແນະແນວຫັ້ນນະ ມັນຈະມີວິທີແນວໃດ ແລ້ວນຳມາສຶກສານັກຮຽນຂອງຕົນເອງ ແລ້ວກະນຳມາອັນບັນທຶກ ຫຼືວ່າສະໜັບສະໜູນ ອັນມາໝູນໃຊ້ໃນການສອນນັກຮຽນວ່າເຮົາຄວນຊິສິດສອນນັກຮຽນແບບໃດ ໃຫ້ມັນແບບເກີດມີປະສິດທິພາບ ແລ້ວກະອັນຄູປະຈຳຫ້ອງນີ້ນະ ມີອັນໜ້າທີ່ທີ່ຕ້ອງແບບໄປຢ້ຽມຢາມກ່ຽວກັບຄອບຄົວຂອງນັກຮຽນແດ່ ເຮົາຕ້ອງແບບ ກ່ອນທີ່ເຮົາຊິຮູ້ວ່ານັກຮຽນຄົນນັ້ນເປັນແນວໃດ ເຮົາກໍຕ້ອງສຶກສາກ່ຽວກັບຄອບຄົວຂອງເຂົາວ່າ ຄອບຄົວຂອງເຂົາຫັ້ນເປັນຄົນແບບໃດຫັ້ນນະ ເພາະວ່າອັນຜົນການຮຽນອີ່ຫຍັງຕ່າງໆຂອງນັກຮຽນມັນອາດຈະມາຈາກຄອບຄົວແດ່ ແລະ ຄູປະຈຳຫ້ອງນີ້ກໍຕ້ອງມີໜ້າທີ່ປະເມີນຜົນທາງດ້ານຕ່າງໆຂອງນັກຮຽນຕົວເອງວ່າ ນັກຮຽນຂອງຕົວເອງຫຼັງຈາກທີ່ແບບມາສຶກສາຮ່ຳຮຽນຢູ່ໃນອັນຄວາມຮັບຜິດຊອບຂອງຕົວເອງຫັ້ນນະ ນັກຮຽນຕົວເອງຫັ້ນນະ ມີຄວາມກ້າວໜ້າທາງດ້ານໃດແດ່ ໂດຍ ແລະ ຕົວຕໍ່ມາກໍຄືຄູແນະແນວຝ່າຍຕ່າງໆເນາະ. ພວກແນະແນວຝ່າຍຕ່າງໆນີ້ ມັນຈະແບ່ງອອກເປັນທັງໝົດຫັ້ນສາມຝ່າຍ ຄື ໜຶ່ງ ຄືຝ່າຍບໍລິການສົນເທດ ແລ້ວກະສອງ ຝ່າຍໃຫ້ຄຳປຶກສາ ແລະ ຈັດວາງຕົວບຸກຄົນ ແລະ ຕົວສຸດທ້າຍກໍຄືຝ່າຍຮວບຮວມຂໍ້ມູນ ແລະ ຕິດຕາມປະເມີນຜົນ. ຄືທັງສາມຝ່າຍນີ້ມີຄວາມສຳຄັນເບິດ ຄືໂດຍສະເພາະແມ່ນຝ່າຍລວບຮວມຂໍ້ມູນ ແລະ ຕິດຕາມຜົນນີ້ຈະມີຄວາມສຳຄັນຫຼາຍ ເພາະວ່າຖ້າເຮົາແບບລວບລວມຂໍ້ມູນອີ່ຫຍັງ ຫຼືວ່າເຮົາແບບບັນທຶກຂໍ້ມູນອີ່ຫຍັງຜິດພາດໄປຫັ້ນນະ ມັນກໍຈະເຮັດໃຫ້ແບບການແນະແນວຂອງນັກຮຽນຫັ້ນອາດຈະບໍ່ເກີດໄດ້ຮັບປະສິດທິພາບຫຼາຍປານໃດ. ເພາະສະນັ້ນ ຜູ້ແນະແນວແຕ່ລະຝ່າຍນີ້ຕ້ອງແບບປະຕິບັດໜ້າທີ່ຂອງຕົວເອງໃຫ້ດີ. ແລະ ຕົວສຸດທ້າຍຄືຜູ້ປົກຄອງ ແລະ ບຸກຄະລາກອນຝ່າຍຕ່າງໆຂອງນອກໂຮງຮຽນເນາະ. ຄືຜູ້ປົກຄອງນີ້ມີຄວາມສຳຄັນຫຼາຍ ເພາະວ່າບໍ່ວ່າຈະເປັນທາງດ້ານໃດກໍຕາມ ຜູ້ປົກຄອງຫັ້ນນະ ລ້ວນເປັນຄູຄົນທີໜຶ່ງຂອງນັກຮຽນສະເໝີ. ຕັ້ງແຕ່ເຮົານ້ອຍຂຶ້ນມາເນາະ ກ່ອນທີ່ເຮົາຊິຮູ້ອີ່ຫຍັງຕ່າງໆ ເຮົາກໍຕ້ອງຮຽນຮູ້ມາຈາກຄອບຄົວຂອງເຮົາ ຈາກພໍ່ຈາກແມ່ຂອງເຮົາ. ຄືຜູ້ປົກຄອງກໍຕ້ອງໃຫ້ຄວາມຮ່ວມມືກັບໂຮງຮຽນ ບໍ່ວ່າໂຮງຮຽນຫັ້ນນະຈະຈັດກິດຈະກຳໃດ ຖ້າມັນແບບເຮັດໃຫ້ລູກຂອງເຮົາຫັ້ນນະ ຈະເຮັດໃຫ້ລູກຂອງເຮົາຫັ້ນນະມີການພັດທະນາ ເຮົາກໍຄວນທີ່ຈະໃຫ້ຄວາມຮ່ວມມືກ່ຽວກັບໂຮງຮຽນ. ແລ້ວກະຜູ້ປົກຄອງເຮົາກໍຕ້ອງໃຫ້ຄວາມໃກ້ຊິດກ່ຽວກັບໂຮງຮຽນ ແລ້ວກະໃຫ້ຄວາມຮ່ວມມືໃນດ້ານຕ່າງໆ ບໍ່ວ່າພວກຄູແນະແນວຫັ້ນນະ ເພິ່ນຈະເຮັດກິດຈະກຳໃດຂຶ້ນມາ ເຮົາກໍບໍ່ຄວນທີ່ຂັດຂວາງລູກຂອງຕົວເອງ. ໂດຍ. ແລ້ວການວາງແຜນ ຫຼືວ່າການປະຕິບັດງານໂຄງການນີ້ນະ ເຮົາຊິເຮັດແນວໃດແດ່ ເພື່ອໃຫ້ໂຄງການເຮົາສຳເລັດວຽກງານນັ້ນນະ ແບບເຮັດຈັ່ງໃດເດ? ອໍ ໂຄງການ ການວາງແຜນ ຫຼື ໂຄງການປະຕິບັດແນະແນວເນາະ ເປັນວຽກທີ່ກ່ຽວກັບຊີວິດຂອງນັກຮຽນ ທັງປັດຈຸບັນ ແລະ ອະນາຄົດເນາະ ເພື່ອເຮັດໃຫ້ວຽກງານແນະແນວມີປະສິດທິພາບ ມີການວາງແຜນລ່ວງໜ້າ. ວຽກງານການວາງແຜນ ຫຼືວ່າການປະຕິບັດງານການແນະແນວນີ້ເນາະ ເຮົາກໍຕ້ອງມີການວາງແຜນແບບເນີນໆ ແບບເຮົາກໍຕ້ອງແບບຄຽດ ເພື່ອເຮົາຊິເຮັດວຽກງານໂຄງການໃດໜຶ່ງໃຫ້ມັນສຳເລັດມີປະສິດທິພາບເນາະ ເຮົາກໍຕ້ອງມີການວາງແຜນກັນ ແບບວ່າຜູ້ໃດຊິຮັບຜິດຊອບໜ້າທີ່ໃດ ແລະ ເຮົາລົງໄປແນະແນວຫັ້ນນະ ເຮົາຊິແບບເອົາຫຍັງ ເອົາຂໍ້ມູນໃດໄປນຳສະເໜີໃຫ້ເຂົາຫັ້ນນະ. ແລະ ເຮົາກໍຕ້ອງຮູ້ວ່າການດຳເນີນງານຂອງເຮົານະ ຄວນເປັນໄປແບບໃດ ແລະ ຕ້ອງໃຊ້ງົບປະມານຫຼາຍສ່ຳໃດ. ໂດຍ. ແມ່ນ. ແລ້ວການຕິດຕາມ ແລະ ປະເມີນຜົນການປະຕິບັດວຽກງານເນາະ ເຮົາຈະຕ້ອງມີການຕິດຕາມ ແລະ ປະເມີນຜົນຂອງນັກຮຽນວ່າ ນັກຮຽນມີຂໍ້ດີ ແລະ ມີຂໍ້ເສຍແນວໃດ ແລ້ວເຮົາຈຶ່ງປັບປຸງໃຫ້ດີຂຶ້ນເນາະ. ເຮົາຈະມີສອງປະເພດເນາະ. ປະເພດທີໜຶ່ງ ປະເມີນຜົນສະເພາະແຕ່ລະໂຄງການ ແລະ ຫຼັງຈາກໂຄງການສິ້ນສຸດລົງແລ້ວ. ສອງ ແມ່ນປະເມີນຜົນລວມທຸກໆວຽກງານ ແລະ ໂຄງການສິ້ນສຸດ. ຈັ່ງຊັ້ນ ຄືເວົ້າງ່າຍໆ ຄືການຕິດຕາມປະເມີນຜົນປະຕິບັດງານວຽກງານການແນະແນວເນາະ ມັນຈະແບ່ງອອກເປັນສອງປະເພດ. ຄືປະເພດຕົວທີໜຶ່ງກໍຄື ການຕິດຕາມປະເມີນຜົນສະເພາະແຕ່ລະໂຄງການ ຄືເຮົາເນັ້ນແຕ່ລະໂຄງການ ຕິດຕາມຄືເນັ້ນໂຄງການນັ້ນໂຄງການດຽວ. ແລ້ວປະເພດຕົວທີສອງກໍຄື ຕິດຕາມ ແລະ ປະເມີນຜົນລວມທຸກວຽກງານ ຄືບໍ່ວ່າຈະເປັນວຽກງານທາງດ້ານໃດກໍຕາມ ທີ່ມັນກ່ຽວກັບການແນະແນວ ຄືເຮົາຕິດຕາມເບິດເລີຍ ແບບລວມ ແບບກວມລວມເບິດເລີຍຫັ້ນນະ. ແລ້ວຈັນຍາບັນ ຫຼືວ່າຄຸນສົມບັດຂອງຄູແນະແນວນີ້ ວ່າຜູ້ແນະແນວທີ່ຈະລົງໄປນີ້ ເຮັດວຽກໂຄງການແນະແນວໃຫ້ຄົນອື່ນນະ ມັນມີຄຸນສົມບັດແນວໃດ ແລ້ວກະຈັນຍາບັນແນວໃດ ແນວ ອໍ ສຳລັບຄຸນສົມບັດຂອງຄູທີ່ຈະໄປແນະແນວມີສອງລັກສະນະ ຄື ໜຶ່ງ ບຸກລິກກະພາບ, ສອງ ຄວາມຮູ້ ແລະ ປະສົບການ. ບັດນີ້ສຳລັບຈັນຍາບັນຂອງຄູເນາະ ບໍ່ຄວນເອົາຄວາມລັບຂອງຄົນອື່ນໄປເປີດເຜີຍ. ສອງ ໃຫ້ຄຳປຶກສາດ້ວຍຄວາມຈິງໃຈ ແລະ ຊື່ສັດບໍລິສຸດ. ສາມ ມັກຮັກໃນອາຊີບທີ່ເຮັດດ້ວຍຄວາມເຕັມໃຈ. ສີ່ ບໍ່ຫວັງຜົນຕອບແທນ ແລະກະເປັນໃຈກາງ ບໍ່ໃສ່ຮ້າຍຝ່າຍໃດຝ່າຍໜຶ່ງ. ໂດຍອັນທີ່ຜ່ານໄປທີ່ອັນຈຸເຂົາອະທິບາຍໃຫ້ເພິ່ນຟັງເນາະ ມັນກະກວມລວມຢູ່ນຳກັນເບິດເລີຍໃນບົດທີ 7 ຄືລະບົບການຈັດຕັ້ງການບໍລິຫານການແນະແນວ. ເຖິງວ່າບົດນີ້ມີຄວາມສຳຄັນຫຼາຍເນາະ. ຈ່ອຍນະ ຖ່າຍຂ້ອຍມັນຊູ ທີ່ເຈົ້າເວົ້າມາຫັ້ນແມ່ນລະບົບການບໍລິຫານແນະແນວໃນໂຮງຮຽນບໍ? ໂດຍ. ໂອ້ ຂ້ອຍເຂົ້າໃຈແລ້ວ ພໍຊິເຂົ້າໃຈແລ້ວ. ຂອບໃຈເດີ. ໂດຍ. ຄັນບໍ່ເຂົ້າໃຈກໍມາຖາມຕື່ມອີກ. ໂອ້ ໄດ້ ໄດ້ ໄດ້. ຂອບໃຈ ຂອບໃຈ.